ຍດີທຸກຄົນ, ຂ້ອຍຢູ່ສາງກີຕາ ມາພໍ້ກັນອີກແລ້ວເນາະ ກັບຊ່ອງເຄີຍຊູ. ຄລິບນີ້ກໍຈະມາໜຶ້ງເຂົ້າເດີທຸກຄົນເດີ. ຕອນເຊົ້າເຮົາຈະມາດັງໄຟໜຶ້ງເຂົ້າກັນເດີທຸກຄົນເດີ. ມາເລີຍ. ໂອເຄ ເຮົາຈຸດໄຟແລ້ວ ເຮົາກໍຖ້າໃຫ້ມັນຕິດກ່ອນເດີທຸກຄົນເດີ. ຫຼັງຈາກທີ່ມັນຕິດແລ້ວ ເຮົາກໍຈະໄປເອົານ້ຳ. ເຮົາຈະໄປເອົານ້ຳມາໃສ່ໝໍ້ໜຶ້ງເດີ. ຍັງມືດຢູ່ເດີທຸກຄົນເດີ. ສ່ວນອັນນີ້ກໍຈະເປັນຄຸເຂົ້າມາເດີ. ດຽວເຮົາຈະຖ້າໃຫ້ແບບວ່າ ຈະຖ້າໃຫ້ນ້ຳຟົດກ່ອນ ຈຶ່ງຈະໄປເຊີະເອົາເຂົ້າໃສ່ຫວດເດີ. ແລະນີ້ກໍຄືຫວດເຂົ້າຂອງເຮົາ ຕຽມທຸກຢ່າງໄວ້ໃຫ້ພ້ອມ. ໂອເຄ ເຮົາຈະຖ້າໃຫ້ໄຟຕິດສາກ່ອນເນາະ. ຕອນນີ້ໄຟຍັງບໍ່ຢາກຕິດປານໃດ ເພາະວ່າຟືນຂອງເຮົາມັນຍັງມີໜ້ອຍ ບໍ່ມີຟືນອອຍໄຟເນາະ ກໍເລີຍຊິຕິດຍາກແດ່ ເພາະວ່າຂີ້ຄ້ານຈະລົງໄປເອົາຢູ່ຕາງລ່າງເດີທຸກຄົນເດີ. ເພາະຊ່ວງນີ້ມັນອາກາດໜາວ ກໍເລີຍບໍ່ຢາກລົງໄປ. ຂຶ້ນມາແລ້ວກໍບໍ່ຢາກລົງເນາະ ອາກາດມັນໜາວ. ດຽວເຮົາຈະຖ້າໃຫ້ໄຟຕິດ ດັງໄຟໃຫ້ອຸ່ນກ່ອນ. ໂອເຄ ເອົາເປັນວ່າເຮົາຈະຕັດຄລິບໄປເລີຍກໍແລ້ວກັນເດີ ເພື່ອບໍ່ເປັນການໃຫ້ເສຍເວລາ.